ກະສະບາຍດີເນາະ ພີ່ນ້ອງປ້ອງປາຍທຸກຄົນເນາະ, ກະມາພົບກັບເກດສະໜາປາໄຊໂປຣແກຣມຄືເກົ່າ ແລະ ມື້ນີ້ຊິມາແນະນຳທິບເລັກໆນ້ອຍໆເນາະ, ຄືຫຼາຍຄົນອາດຊິຮູ້ຈັກ ແຕ່ຫຼາຍຄົນອາດຊິບໍ່ຮູ້ຈັກເນາະ, ກະຄືກ່ຽວກັບໃຊ້ຄອມພິວເຕີຄືເກົ່າຫັ້ນແຫຼະເນາະ ແຕ່ເປັນຂອງເລັກໆນ້ອຍໆເນາະ ທີ່ເຮົາມາແນະນຳ. ຫວັງວ່າຊິເຮັດໃຫ້ຜູ້ທີ່ບໍ່ຮູ້ສາມາດຮູ້ໄດ້ເນາະ. ຄືເຮົາຢາກຈະເບິ່ງຂໍ້ມູນຂອງຄອມພິວເຕີເນາະ, ຫຼາຍຄົນອາດຊິຍັງບໍ່ຮູ້ຈັກເນາະ ວ່າເຮົາຊິເບິ່ງແນວໃດເວລາເບິ່ງຂໍ້ມູນຂອງຄອມພິວເຕີເນາະ. ຫຼາຍຄົນວ່າ ອ້າວ ຢາກເບິ່ງບິດ ຢາກເບິ່ງວ່າຄອມພິວເຕີເຮົາມີຈັກບິດເນາະ ແລ້ວກະແຣມຂອງມັນຈັກກິກເນາະ, ກະຫຼາຍຄົນອາດຊິຍັງບໍ່ຮູ້ເນາະ ແຕ່ຫຼາຍຄົນອາດຊິຮູ້. ເຮົາກະຊິມາແນະນຳກ່ຽວກັບຜູ້ທີ່ບໍ່ຮູ້ເນາະ, ກະເປັນການແລກປ່ຽນຄວາມຮູ້ເລັກໆນ້ອຍໆເນາະ ທີ່ເຮົາຮູ້ນະ. ກະຄືເມື່ອທຸກຄົນເຂົ້າມາໜ້າວ່າງໆຊີ້ເນາະ ຂອງຄອມພິວເຕີເນາະ, ໃຫ້ທຸກຄົນມານີ້ເນາະ ດິສພີຊີເນາະ, ໃຫ້ທຸກຄົນມາຄລິກໃສ່ຕົວນີ້ເນາະ ແລ້ວກະຄລິກຂວາເນາະ, ຄລິກຂວາແລ້ວມາທີ່ພຣອບເພີຕີ້ເນາະ. ນີ້ເນາະ ມັນກະຈະໃຫ້ເຮົາຮູ້ເລີຍວ່າຄອມເຮົາໃຊ້ກາດຈໍລຸ້ນໃດເນາະ, ແຣມຈັກກິກເນາະ, ແລ້ວກະລະບົບຂອງລະບົບປະຕິບັດການເຮົາຈັກບິດເນາະ. ມັນກະຊິສາມາດຮູ້ໄດ້ເລີຍວ່າວິນໂດຂອງເຮົາຕົວໃດເນາະ ເທົ່າໃດເນາະ, ວິນໂດ 7 ຫຼືວິນໂດເທົ່າໃດ. ອັນນີ້ເຮົາລົງວິນໂດ 10 ເນາະ. ກະຕົວທີໜຶ່ງເນາະ ກະຄືເປັນກາດຈໍຂອງມັນເນາະ, ກະຄືເຮົາໃຊ້ກາດຈໍອິນເທວເນາະ ຄໍ i3 ເນາະ, ຊີພີຢູເນາະ 7130 ເນາະ, ກະ 2.70 ເນາະ, ແລ້ວກະແຣມຂອງມັນແມ່ນ 4 ກິກເນາະ. ລະບົບ 64 ບິດເນາະ, ຄືຕົວນີ້ເຮົາກະສາມາດຮູ້ໄດ້ເລີຍເນາະວ່າເຮົາໃຊ້ຄອມລຸ້ນໃດເນາະ. ອັນນີ້ເປັນວິນໂດຂອງແທ້ເນາະ, ວິນໂດ 10 ເນາະ. ອັນນີ້ເປັນລະບົບອັນນັ້ນຂອງການຕັ້ງຄ່າຂອງມັນເນາະ. ຖ້າເຮົາຈະຕັ້ງຄ່າພວກໄດເວີເນາະ ກະເຂົ້າມາທີ່ດີໄວເນາະ. ອັນນີ້ກະ ຕົວອື່ນເຮົາກະບໍ່ໄດ້ເຂົ້າໄປເນາະ, ມີແຕ່ເຮົາເຂົ້າໄປຕົວທີ່ເຮົາເຄີຍເຂົ້າເນາະ ຄືໄດໄວແມເນເຈີເນາະ. ກະຕົວນີ້ເນາະ ແມ່ນພວກໄດເວີຂອງມັນເນາະ, ມັນຈະມີໄດເວີສຽງ ໄດເວີ. ເວລາທີ່ໄດເວີເຮົາຫາຍເນາະ ເຮົາກະຈະເຂົ້າມາເບິ່ງໃນນີ້ເນາະ ເນາະ, ມັນຈະມີດິສເພລ ເປັນພວກໄດເວີກາດຈໍເນາະ, ມັນຈະມີອິນເທວເນາະ ແລ້ວກະເອັນວີເດຍເນາະ. ເຮົາຢາກຮູ້ວ່າໄດເວີຂອງເຮົາເປັນຂອງແທ້ຫຼືຂອງບໍ່ແທ້ ເຮົາກະສາມາດ ຄືຕົວໃດທີ່ມັນຂຶ້ນກາສີເຫຼືອງເນາະ ເວລາທີ່ເຮົາເຂົ້າມາເບິ່ງຫັ້ນນະ ສະແດງວ່າໄດເວີຂອງເຮົາບໍ່ຄົບເນາະ, ກະສາມາດຮູ້ໄດ້. ອັນນີ້ກະຊິຮູ້ໄດ້ແລ້ວເນາະ ຄົນກະໄດ້. ເຈົ້າ ໃນການແນະນຳຂໍ້ມູນກ່ຽວກັບການເບິ່ງຂໍ້ມູນຂອງຄອມພິວເຕີເນາະ ກະຊິມີເທົ່ານີ້ເນາະ. ກະຫວັງວ່າຊິເປັນປະໂຫຍດໃຫ້ແກ່ຜູ້ທີ່ຍັງບໍ່ຮູ້ເນາະ. ກະທີ່ພວກເຮົາກະຊິຈົບພຽງເທົ່ານີ້ເນາະ, ເປັນການມາແນະນຳເລັກໆນ້ອຍໆ. ກະມີແຕ່ຝາກກົດໄລກົດແຊເນາະ, ກົດຕິດຕາມ ເປັນກຳລັງໃຈໃຫ້ເຮົາໃນການ ຄລິບໃໝ່ໆເນາະ, ກະແລ້ວພົບກັນທີ່ໜ້າເນາະ.